ໃນວັນທີ 13 ມິຖຸນາ 2025 ນີ້, ທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະຄະນະຮັບຜິດຊອບການແກ້ໄຂສະພາບເຮັດໃຫ້ມີຄວາມສະຫງົບແຂວງບໍ່ແກ້ວ ພ້ອມດ້ວຍພະນັກງານນັກຮົບບັນດາປ້ອມ ຢູ່ບ້ານຫາດສະ ເມືອງປາກທາ ແຂວງບໍ່ແກ້ວ. ທ່ານພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຄະນະຮັບຜິດຊອບການແກ້ໄຂສະພາບເຮັດໃຫ້ມີຄວາມສະຫງົບແຂວງບໍ່ແກ້ວ ກໍໄດ້ລາຍງານການຈັດຕັ້ງປະຕິບັດໜ້າທີ່ວຽກງານ, ໄດ້ເອົາໃຈໃສ່ຢ່າງໃກ້ຊິດຕິດແທດບັນດາປ້ອມໃນແຕ່ລະຈຸດ, ເອົາໃຈໃສ່ວຽກງານເຮັດໃຫ້ສະພາບມີຄວາມສະຫງົບ, ສຶກສາອົບຮົມວຽກງານການເມືອງແນວຄິດໃຫ້ພະນັກງານນັກຮົບ ແລະ ພໍ່ແມ່ປະຊາຊົນຮັບຮູ້ ແລະ ເຂົ້າໃຈຕໍ່ສະພາບການ ແລະ ແນວທາງຂອງຂັ້ນເທິງ ກ່ຽວກັບການແກ້ໄຂສະພາບການໃນຂອບເຂດຮັບຜິດຊອບ ເພື່ອເຮັດໃຫ້ຂອບເຂດດັ່ງກ່າວມີຄວາມສະຫງົບປອດໄພ. ໂອກາດນີ້ ທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ເນັ້ນໜັກໃຫ້ຄະນະຮັບຜິດຊອບການແກ້ໄຂສະພາບເຮັດໃຫ້ມີຄວາມສະຫງົບແຂວງບໍ່ແກ້ວ ເອົາໃຈໃສ່ວຽກງານເຮັດໃຫ້ສະພາບມີຄວາມສະຫງົບ. ພ້ອມດຽວກັນນັ້ນ ກໍພ້ອມກັນເຮັດສຳເລັດຕາມໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້. ໂອກາດດັ່ງກ່າວກໍໄດ້ນຳເອົາເຄື່ອງໂຊລາເຊວ ແລະ ເຄື່ອງອຸປະໂພກມາມອບໃຫ້ຕື່ມອີກ.